ສະບາຍດີທຸກຄົນ, ມື້ນີ້ຈະພາທຸກຄົນມາເຮັດຂົ້ວກິ້ງ. ຂົ້ວກິ້ງເປັນອາຫານໄທທາງພາກໃຕ້ເນາະທຸກຄົນ, ຈະມີລົດຊາດເຜັດຈັດຈ້ານ ແລະກະຫອມໄປດ້ວຍເຄື່ອງເທດ. ມື້ນີ້ເຄື່ອງເທດ ຫຼືວ່າວັດຖຸດິບຂອງເຮົາຈະມີຄື ໜຶ່ງ ຫົວສີໄຄຊອຍ, ໃບຂີ້ຫູດ ຫັ່ນຝອຍ, ໂຕນີ້ແມ່ນພິກ, ພິກສີຟ້າກໍໄດ້ເດີ ຖ້າວ່າໃຜມີ, ຫັ່ນເປັນແວ່ນແບບນີ້ ເອົາໄວ້ຕົກແຕ່ງ. ສ່ວນນີ້ກໍຄືຂ່າອ່ອນ, ຂີ້ໝິ້ນ, ກະທຽມ, ໃຜສະດວກໃສ່ກະທຽມຈີນ ຫຼື ກະທຽມໄທກໍໄດ້ ແລ້ວແຕ່ໃຜຫາໄດ້. ແລະກໍຄືຕໍ່ມາກໍແມ່ນພິກແຫ້ງທຸກຄົນ. ແລະທີ່ຂາດບໍ່ໄດ້ມື້ນີ້ກໍຄືຊີ້ນໝູ, ເຮົາຈະໃສ່ເປັນຊີ້ນໝູອັນຕິດມັນ, ແຕ່ຄວາມຈິງແລ້ວເຂົາຕ້ອງໃສ່ອັນນັ້ນ ໝູ ສັນໝູນະ ທີ່ວ່າບໍ່ມີມັນ, ແຕ່ສ່ວນຕົວແລ້ວວ່າບໍ່ມັກ ເພາະວ່າມັນຈະແຫ້ງເກີນໄປ. ເຮົາກໍຈະມາຕຳເຄື່ອງເທດ ຫຼືວ່າເຄື່ອງທີ່ເຮົາກຽມໄວ້ນະ ເຂົ້າກັນນະ. ໃສ່ຜັກກຽມ, ໝາກເຜັດແຫ້ງນີ້ ຜູ້ໃດມັກເຜັດກະໃສ່ເຜັດໄດ້ອີກເດີ ເພາະວ່າອາຫານຈານນີ້ແມ່ນຂົ້ວກິ້ງ ເປັນອາຫານທາງພາກໃຕ້ຂອງໄທນີ້ ຈະເປັນລົດເຜັດຈັດຈ້ານ, ໃຜມັກເຜັດໃສ່ໄດ້ອີກ. ຕົວນີ້ເປັນໃບຂີ້ຫູດຫັ່ນຝອຍ, ເຮົາຈະແບ່ງໃສ່ເຄິ່ງໜຶ່ງ ເອົາໄວ້ໂຮຍໜ້າ ໄວ້ຕົບແຕ່ງ. ຕົວນີ້ຈະເປັນຂ່າ, ໃສ່ຂ່າອ່ອນ, ຂີ້ເມັ້ນ, ຜູ້ໃດມັກສີ ຫຼືວ່າແບບວ່າໃຫ້ເຫຼືອງ ໃສ່ຫຼາຍກໍໄດ້, ເຮົາມັກສີເຫຼືອງໆ ເຮົາໃສ່ເບິດເລີຍ, ໃສ່ເບິດເລີຍ. ແລ້ວກໍມາຕຳທຸກຢ່າງໃຫ້ເຂົ້າກັນເລີຍ. ພາຍຫຼັງທີ່ຕຳທຸກຢ່າງລະອຽດເຂົ້າກັນດີ ໜ້າຕາກໍຈະເປັນແບບນີ້. ສັງເກດສີເຫຼືອງງາມເລີຍ, ສີຂີ້ເມັ້ນ. ໜ້າຕາຂອງເຄື່ອງແກງເຮົາ ເອົາໄປຜັດກັນເລີຍທຸກຄົນ. ເມື່ອນ້ຳມັນເຮົາຮ້ອນດີແລ້ວ ໃຫ້ເຮົາໃສ່ເຄື່ອງແກງເຮົາລົງໄປ. ທົດສອບກັນທຸກຄົນ. ນີ້ ຜັດເຄື່ອງແກງຂອງເຮົາ. ເມື່ອເຄື່ອງແກງຂອງເຮົາຫອມດີ ໃສ່ຊີ້ນໝູ.